ລາອອກຈາກວຽກປະຈຳກັບບ້ານມາເຮັດສວນຜັກໂອຍເວີໄປແລ້ວ ຊີວິດມັນຄືເລີດແຮງທຸກຄົນ. ເນື່ອງຈາກມື້ຄືນນີ້ຝົນຕົກ ອາກາດກໍເລີຍໂຄດດີ. ດຽວມື້ນີ້ຈະມາຣີວິວສວນຜັກຂອງພໍ່ກັບແມ່ທີ່ປູກໄວ້ ກໍຄືມີທຸກສິ່ງທຸກຢ່າງ ມີຮອດດອກໄມ້ອະທຸກຄົນ ຜັກກິນໄດ້ ມີສາລະພັດສິ່ງເລີຍ. ເບິ່ງຈາກຜັກອັນນີ້ ແຕ່ກ່ອນມີໜ້ອຍດຽວ ດຽວນີ້ລາມອອກມາຮອດນອກພີ້ແຫຼະ. ທຸກສິ່ງທຸກຢ່າງກໍຄືລວມກັນປົນເປກັນໄປເບິດເລີຍ ຈົນບໍ່ຮູ້ວ່າອັນໃດຄວນຈະເປັນໂຊນອັນໃດ ປົນກັນໄປເບິດ. ມາເບິ່ງແປງຜັກບົ່ວໂຕນີ້ ຫາກະປູກໄດ້ບໍ່ດົນ ຍາວປະມານນີ້ເລີຍ. ໂຕສີເຫຼືອງໆຈະເປັນດອກຜັກຊີກັບດອກຜັກຕັ້ງໂອນະຈ໊ະ ຄືສວຍມາກ. ສ່ວນໂຕທີ່ວ່າງໆກໍຄືເກັບຜັກອອກໄປແລ້ວ ພໍ່ກັບແມ່ກຳລັງຈະລົງຜັກໂຕໃໝ່ນະຈ໊ະ. ສ່ວນຜັກອັນນີ້ນະ ຂ້ອຍຂໍບາຍນະຈ໊ະ ຄືມັນແຫຼມແຮງ ປັກມືທີມີສະດຸ້ງ. ເອະ ເອະ ເຫັນຫຍັງແວບໆ ຕົ້ນມະເຂືອຫຼຸດມາແຕ່ໃສນໍ? ຣີວິວຕົ້ນໝາກຫຸ່ງທີ່ເປັນໄດ້ແຄ່ຕົ້ນ ບໍ່ມີໝາກ. ຂໍ how to ປູກຕົ້ນໝາກຫຸ່ງຈັ່ງໃດໃຫ້ມັນເປັນໝາກເບິ່ງແມ ເຫຼືອໝາກດຽວ. ຫຼັງຈາກທີ່ຕົ້ນໄມ້ໄດ້ຮັບນ້ຳຝົນກໍຄືຂຽວຊະອຸ່ມແຮງ ສົດຊື່ນມາກ. ເບິ່ງແຕ່ຕົ້ນໝາກຍົມແດ່ ອອກປີລະຄັ້ງ ປີໜຶ່ງໄດ້ກິນເທື່ອໜຶ່ງ Oh my god. ຕົ້ນໝາກມ່ວງກໍຄືປີນີ້ບໍ່ຄ່ອຍເປັນໝາກຫຼາຍ ເບິ່ງແຕ່ໝາກເທິງຕົ້ນພີ້ ມາກອງຢູ່ລຸ່ມເບິດເລີຍ.